ສະບາຍດີພີ່ນ້ອງ FC ເນາະ ແຟນຄລັບພີ່ນ້ອງຈາກຝັ່ງລາວ ແລ້ວກໍຝັ່ງໄທເນາະພີ່ນ້ອງ. ວັນນີ້ກໍມາຕາມຄຳເຊີນຂອງພີ່ນ້ອງ FC ຈາກຝັ່ງໄທທີ່ໄລຟ໌ສົດເມື່ອກີ້ນີ້ ຢາກໃຫ້ຂ້ອຍເລົ່າເລື່ອງປະເພນີຊົນເຜົ່າຕາໂອຍເພິ່ນຟັງເນາະ. ອັນນີ້ກໍຄືເມຍຂ້ອຍ ຂ້ອຍມາເອົາເມຍຄົນຊົນເຜົ່າຕາໂອຍເນາະ. ນີ້ພາສາເຂົາເຈົ້ານີ້ກິນເຂົ້າຈາໂດຍ ສະບາຍດີວ່າຈັ່ງໃດ? ເອົາ ສະບາຍດີເບິ່ງດູ ສະບາຍດີ. ສະບາຍດີຄືກັນ. ເອົາສະບາຍດີແບບນີ້ດູ. ສະບາຍດີ. ພາສາຕາໂອຍເຂົາວ່າສະບາຍດີວ່າຈັ່ງໃດ? ພາສາຕາໂອຍຫັ້ນກໍສະບາຍດີຄືກັນ ມັນສັບກັນກັບພາສາລາວ. ສັບກັນເນາະ. ນີ້ແຫຼະທຸກຄົນເນາະ ນີ້ຂ້ອຍມາແຕ່ງງານກັບສາວຕາໂອຍ ຢູ່ທີ່ເມືອງບາຈຽງ ແຂວງຈຳປາສັກເນາະ. ບ້ານທີ່ຢູ່ກໍຄືບ້ານນາ ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກ. ສາວຕາໂອຍຄົນນີ້ກໍຢູ່ທີ່ບ້ານນັ້ນແຫຼະ ແຕ່ສະໄໝເຊັ່ນພໍ່ເຊັ່ນແມ່ເນາະ ເຜົ່າຕາໂອຍກຳເນີດມາຈາກເມືອງຕາໂອຍ ແຂວງສາລະວັນເນາະ ຢູ່ພູຢູ່ຜາ ແລ້ວກໍໄດ້ຍ້າຍອົບພະຍົບມາຢູ່ທີ່ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກ ປັດຈຸບັນນີ້ແຫຼະພີ່ນ້ອງ. ດຽວ FC ທາງຝັ່ງໄທຂໍມາກັນຫຼາຍໆ ຢາກໃຫ້ຂ້ອຍເອົາເມຍຂ້ອຍຢູ່ຂ້າງຫຼັງນີ້ມາໃຫ້ເບິ່ງໄດ້ຊົມເນາະ ເພາະວ່າຄົນບູຮານເດ້ພີ່ນ້ອງ ຄົນແບບບູຮານ ແບບສະໄຕແບບບ້ານໆເນາະ. ດຽວຈະເວົ້າປະເພນີຜີເພິ່ນຟັງນະພີ່ນ້ອງ. ສົມມຸດວ່າຂ້ອຍມາແຕ່ງງານກັບສາວຕາໂອຍປັບ ແຕ່ງປັບເນາະທຸກຄົນ ຕອນແຕ່ງທຳອິດນີ້ ຄ່າສິນສອດແພງເນາະທຸກຄົນ ເງິນນີ້ 30 ລ້ານກີບພີ່ນ້ອງ ງົວໂຕໜຶ່ງ ຄວາຍໂຕໜຶ່ງ ໝູໂຕໜຶ່ງເນາະ ແມ່ນບໍ່? ໝູໂຕໜຶ່ງ. ມີຫຍັງອີກ? ໝູ. ໝູ. ມີຫຍັງອີກ? ງົວ ຄວາຍ. ງົວ ຄວາຍ ເງິນ 30 ລ້ານກີບ ເງິນໄທໜ້າຈະປະມານຢູ່ 30 ລ້ານກີບ ໜ້າຈະປະມານຢູ່ 70,000 ພີ່ນ້ອງ ຫົກເຈັດໝື່ນບາດເນາະ ໃສ່ຄໍອີກ 1 ບາດ. ສົມມຸດວ່າແຕ່ງງານປັບເນາະພີ່ນ້ອງ ຍາດຕິພີ່ນ້ອງທາງຊົນເຜົ່າຕາໂອຍ ແບບເຂົາເຈົ້າຖືປະເພນີຜີ ຄືຂ້ອຍນີ້ຖືພຸດເນາະ ມາແຕ່ງງານກັບຊົນເຜົ່າໂອຍ ຫຼືວ່າແບບບ້ານແບບບູຮານ ແບບດັ້ງເດີມ ເຂົາເຈົ້າຖືຜີມາແຕ່ເຊັ່ນປູ່ຍ່າຕາຍາຍເນາະ. ສົມມຸດວ່າເຈັບເປັນເນາະ ເຂົາເຈົ້າຈະບໍ່ໄດ້ເຂົ້າວັດເຂົ້າວາຄືເຮົານະພີ່ນ້ອງ ເຂົາເຈົ້າກໍຈະໄປຫາໝໍຜີ ໃຫ້ໝໍຜີດູເດົາໃຫ້ ໄປດູ. ໄປດູເນາະ ໄປດູ. ສົມມຸດວ່າໝໍດູໝໍເດົາເບິ່ງໃຫ້ 100 ເນາະ ເປີເຊັນເນາະ ເຮົາໄປເບິ່ງຖືກເບິດເນາະ ແມ່ນບໍ່? ແມ່ນ. ສົມມຸດວ່າຍົກຕົວຢ່າງເນາະ ຂ້ອຍມາເອົາເມຍນີ້ ເຜົ່າຕາໂອຍນີ້ ສົມມຸດວ່າຂ້ອຍໄດ້ມາຢູ່ບ້ານເຂົາເຈົ້ານີ້ ຕ້ອງໄດ້ເຂົ້າປະເພນີ ຖືຮີດນຳເຂົາເຈົ້າ ແຕ່ວ່າຂ້ອຍຕ້ອງເຂົ້າພຸດຄືເກົ່າ ແຕ່ວ່າຖືຮີດປະເພນີບ້ານເຂົາເຈົ້າຫັ້ນແຫຼະ. ຖືພຸດກໍໄດ້ ຄະແນນບໍ່ໃຫ້ຜິດປະເພນີ. ຖືພຸດກໍໄດ້ ຖືຜີກໍໄດ້ ແຕ່ວ່າບໍ່ໃຫ້ຜິດປະເພນີເລື່ອງຊູ້ເລື່ອງສາວ. ຊູ້ສາວ. ສົມມຸດວ່າຂ້ອຍເອົາເມຍເຜົ່າຕາໂອຍປັບນີ້ ຂ້ອຍມາຢູ່ນີ້ 2 ປີນີ້ ຂ້ອຍຊິຫຼິ້ນສາວບໍ່ໄດ້ນະ FC ທຸກຄົນເນາະ ແມ່ນບໍ່? ແມ່ນ. ຫຼິ້ນສາວບໍ່ໄດ້. ສົມມຸດວ່າຂ້ອຍໄປຫຼິ້ນສາວນີ້ ເຂົາຈະຮູ້ໂລດວ່າຂ້ອຍນອນນຳຜູ້ສາວ ເພາະວ່າທາງເຮືອນຝ່າຍຍິງນີ້ ເຂົາຈະມີອາການ ບອກໄດ້ວ່າຢູ່ບໍ່ເປັນສຸກພີ່ນ້ອງເນາະ ຈະເຮັດໃຫ້ ສົມມຸດວ່າຂ້ອຍໄປນອນນຳຜູ້ສາວຄືນໜຶ່ງປັບ ອີກປະມານ 5-6 ມື້ນີ້ ພີ່ນ້ອງທາງຝ່າຍຍິງນີ້ ຢູ່ເຮືອນຢູ່ຊານນີ້ ຈະເຈັບຈະເປັນນະພີ່ນ້ອງ ປ່ວຍໂຊ ມີອັນເປັນໄປເຖິງແກ່ຊີວິດໄດ້ເນາະ. ສະນັ້ນທາງຝ່າຍຍິງນີ້ກໍຕ້ອງໄປຫາຫຍັງເກາະ? ໝໍຜີ. ໄປຫາໝໍຜີ ໃຫ້ໝໍຜີເບິ່ງໃຫ້ແມ່ນບໍ່? ແມ່ນ. ນີ້ ໃຫ້ໝໍຜີເບິ່ງໃຫ້ ຄັນໝໍຜີເບິ່ງໃຫ້ວ່າຂ້ອຍໄປນອນຜູ້ສາວ ເຂົາຮູ້ເບິດເດ້ພີ່ນ້ອງເນາະ FC ທຸກຄົນເນາະ ເພາະຂ້ອຍເຄີຍໄປແລ້ວເນາະ ຂ້ອຍຮູ້ເບິດ ເຂົາຮູ້ເຮົາເບິດວ່າຂ້ອຍນອນນຳຜູ້ໃດຜູ້ໃດ ເວລາໃດເດືອນໃດ. ບັດນີ້ຫຼັງຈາກທີ່ຂ້ອຍຜິດແລ້ວປະເພນີນີ້ ຕ້ອງໄດ້ແກ້ ຕ້ອງໄດ້ໄປແກ້ເນາະພີ່ນ້ອງ FC ເນາະ ຕ້ອງໄດ້ໃຫ້ເຖົ້າແກ່ແນວໂຮມທາງບ້ານໄປແກ້ ໄປຊື້ງົວ ຫຼືວ່າຊື້ຄວາຍ. ງົວ ໝູ. ກິນງົວກິນໝູແມ່ນບໍ່? ແມ່ນ. ຄັນຜິດບໍ່ແຮງລະກິນຫຍັງ? ກິນໝູ. ຄັນໄດ້ນອນນຳຜູ້ສາວກໍກິນໝູກັບງົວຫັ້ນແຫຼະ. ນີ້ ກິນໝູກັບງົວ ສອງຢ່າງ. ຕ້ອງໄດ້ ຫຼັງຈາກກິນໝູກິນງົວກິນຄວາຍແລ້ວກະ ຕ້ອງໄດ້ເອີ້ນເຖົ້າແກ່ແນວໂຮມ ພີ່ນ້ອງເຂົາເຈົ້າຫັ້ນແຫຼະ ທາງເຜົ່າຕາໂອຍມາເບິດແຫຼະ ມາເບິດ ພີ່ນ້ອງມີ 100 ຄົນກໍເອົາມາ 100 ຄົນເນາະທຸກຄົນ. ມາໝົດ. ມາເບິດແລ້ວກໍຈະມາ ມາແກ້ຮີດ ມາແກ້ຮີດ. ສັດນີ້ກໍຕ້ອງກິນໂຕເປັນໆເນາະ ຕ້ອງກິນງົວໂຕເປັນໆເລີຍ ໂຕຕາຍບໍ່ໄດ້. ເອົາງົວໂຕເປັນມາຂ້າ ມາຂາຍ ແລ້ວກໍພາພີ່ນ້ອງແຕ່ລະຄົນກໍມາເອີ້ນມາເຍົາ ມາເອີ້ນຂວັນ ເອີ້ນອັນທີ່ຂ້ອຍນອນນຳຜູ້ສາວຫັ້ນແຫຼະເນາະ. ສົມມຸດວ່າຂ້ອຍນອນນຳຜູ້ສາວເນາະ ຕົວຢ່າງ ຕ້ອງໄລ່ຄວາມຊົ່ວຮ້າຍອອກຈາກຮ່າງກາຍ ໄລ່ອອກນຳງົວນຳຄວາຍຫັ້ນແຫຼະ. ເວລາຂ້າງົວຂ້າຄວາຍແລ້ວ ຕ້ອງໄດ້ເສຍເຄາະອອກ ປັດເປົ່າອອກໄປເບິດແລ້ວ ກໍຈະຄືນດີມາເບິດ. ຄວາມຜິດກໍຈະຄືນດີມາເບິດ. ສົມມຸດວ່າ ປະເພນີຜີນີ້ ສົມມຸດວ່າເນາະ ຂຶ້ນເຮືອນຜິດນີ້ກໍຂຶ້ນເຮືອນໂດຍບໍ່ຄອບເຂົາເຈົ້າກໍຜິດແມ່ນບໍ່? ຜິດ ກິນໝູ ນີ້ ສົມມຸດວ່າ ຂຶ້ນເຮືອນບໍ່ຄອບເຂົາ ສົມມຸດ ກິນໝູເຂົາໄໝແຫຼະ ເຂົາໄໝ. ສົມມຸດວ່າຜູ້ບ່າວມາຫຼິ້ນຜູ້ສາວເນາະ ຜູ້ບ່າວຫຼິ້ນຜູ້ສາວກໍກິນງົວແຫຼະ ຜູ້ບ່າວຫຼິ້ນຜູ້ສາວ ສົມມຸດວ່າຂຶ້ນເຮືອນຂຶ້ນຊານບໍ່ຂໍອະນຸຍາດຈາກເຖົ້າຈາກແກ່ ກໍຕ້ອງໄໝກິນງົວກິນຄວາຍເນາະ. ແມ່ນ ໄໝເອົາເງິນອີກ ເພາະວ່າຜີເດ້ ເພາະວ່າເຮືອນແບບໂບລານ ໂບລານແບບດັ້ງເດີມເຂົາເຈົ້າມີຜີເຮືອນ ມີຜີຊານພີ່ນ້ອງ. ປະເພນີແບບດັ້ງເດີມ ແບບແຕ່ເຊັ່ນປູ່ເຊັ່ນຍ່າຕາຍາຍຮ້ອຍໆປີແຫຼະ ແຕ່ເຂົາເຈົ້າກໍຍັງເກັບຮັກສາໄວ້. ທຸກມື້ນີ້ຄັນຕາຍນີ້ກໍຕ້ອງເອົາໄປຝັງເນາະທຸກຄົນເນາະ ເຮັດໂລງໃສ່ ໂລງໃສ່ແລ້ວກໍເອົາໄປຝັງ ໄປຝັງແລ້ວກໍຈະຖົມຂີ້ດິນເນາະ ຖົມໄວ້ຫຼັງເຮືອນນະທຸກຄົນ. ແຕ່ສະໄໝເກົ່າເຂົາເຈົ້າຈະຝັງຢູ່ຫຼັງເຮືອນແມ່ນບໍ່? ແມ່ນ. ເອົາ ອະທິບາຍແຕ່ເກົ່າ ປະເພນີແຕ່ເກົ່າໃຫ້ເຂົາເຈົ້າຟັງເບິ່ງດູ. ເຜົ່າຕາໂອຍນີ້ແຕ່ເກົ່າ ປະເພນີແຕ່ເກົ່າກໍຄັນວ່າຕາຍແລ້ວກໍເຂົາກໍເສບອ່ອງວົງ ເສບອ່ອງວົງ ຕີກອງເດ້ ເຂົາຕີກອງ. ບັດດຽວນີ້ເຂົາກໍຖືອັນສາສະໜາພຸດແດ່ ເຂົາກໍເລີຍວ່າຍຸບຕົວເກົ່າ. ແຕ່ສະໄໝເກົ່ານີ້ຈະ ເວລາຕາຍນີ້ຈະເສບຕີກອງເນາະ ອ້ອມເຮືອນຊານ ອ້ອມວົງ ອ້ອມວົງ ອ້ອມບ່ອນອັນກອງຟອນນັ້ນແຫຼະ ກອງຟອນ ບ່ອນໂລງ ບ່ອນໂລງເຂົາເຈົ້າ. ແຕ່ສະໄໝເກົ່ານີ້ເຂົາຊິເຮັດໂລງໄວ້ຢູ່ເຮືອນເລີຍແມ່ນບໍ່? ແມ່ນ. ເຮັດໄວ້ປະໄວ້ເລີຍເນາະ ເວລາເຖົ້າແກ່ແນວໂຮມ ຜູ້ເຖົ້າຜູ້ແກ່ເຈັບປ່ວຍໂຊມາ ແລ້ວກໍເອົາມາໃສ່ໂລງເລີຍ ແລ້ວກໍຝັງຢູ່ຫຼັງເຮືອນພີ່ນ້ອງເນາະ. ເນາະ ປະເພນີຜີກໍແບບນັ້ນແຫຼະ ແບບບູຮານເນາະ ຜິດຊູ້ຜິດສາວ ລະຫວ່າງຝ່າຍຊາຍກັບຝ່າຍຍິງມັນກໍຄືກັນ ຕ້ອງປັບໃໝ. ຊາຍຄືກັນ ຍິງກໍຄືກັນ ຄັນຍິງຜິດເນາະ. ແມ່ນ. ຄັນຜູ້ຍິງຜິດປະເພນີຜີນີ້ ກໍຄືກັນພີ່ນ້ອງ. ຄືຂ້ອຍກໍຄັນຜິດກໍຕ້ອງໄດ້ກິນຄືເກົ່າ. ຄັນຜູ້ຍິງຜິດໄປນອນນຳຜູ້ບ່າວຜູ້ສາວ ສົມມຸດວ່າຝ່າຍຍິງຜິດເນາະທຸກຄົນ ໄປນອນນຳ ຜູ້ບ່າວ ຜູ້ບ່າວ ກໍຝ່າຍຊາຍກໍຕ້ອງປັບໃໝກິນງົວຄືເກົ່າ ແບບນັ້ນແຫຼະ. ຍິງກໍຜິດ ຊາຍກໍຜິດເບິດ. ຍິງກໍຜິດ ຊາຍກໍຜິດເນາະ. ຜິດຄືກັນ. ປະເພນີຊົນເຜົ່າຕາໂອຍກໍແບບນັ້ນແຫຼະເນາະ. ແຕ່ວ່າເຮືອນເຂົາເຈົ້າຢູ່ນີ້ເປັນເຮືອນແບບໂບລານ ແບບໂບລານ ເຮືອນໄມ້ແບບດັ້ງເດີມ ດັ້ງເດີມເນາະທຸກຄົນເນາະ. ສາວຕາໂອຍຄົນນີ້ ຂ້ອຍມາແຕ່ງງານໄດ້ 2 ປີແລ້ວພີ່ນ້ອງ ແຕ່ວ່າຂ້ອຍກໍບໍ່ກ້າຫຼິ້ນເນາະ ນັ້ນຜິດລະບຽບຂອງປະເພນີຜີ ເພາະວ່າມັນເຄັ່ງຄັດ. ບ້ານທີ່ເຄັ່ງຄັດທີ່ສຸດຢູ່ທີ່ຫຼົ່ມສັກໃຕ້ ເມືອງບາຈຽງ ແຂວງຈຳປາສັກເນາະ. ຜູ້ໃດໄດ້ເຂົ້າມາກໍເຂົ້າໄປຫຼິ້ນນຳຂ້ອຍໄດ້ເນາະ. ຂ້ອຍຈະພາທ່ຽວຊົມບ້ານຊົນເຜົ່າຕາໂອຍ ບ້ານໂບລານພີ່ນ້ອງ ແຕ່ສະໄໝເກົ່າເນາະ. ເອົ້າ ແຕ່ສະໄໝເກົ່ານີ້ ປະເພນີຊຸມເຈົ້າອົບພະຍົບມາແຕ່ໃສ? ບ້ານຢູ່ຕອນທຳອິດຢູ່ຕາໂອຍ. ແມ່ນ. ຢູ່ ສາລະວັນ. ຢູ່ເມືອງຕາໂອຍ ແຂວງສາລະວັນແມ່ນບໍ່? ສາລະວັນ ແຂວງສາລະວັນ. ໂອ້ ຍ້າຍມາຢູ່ພີ້ຈຳປາສັກນີ້ດົນແລ້ວບໍ່? ດົນແລ້ວ. ປະມານ 60-70 ປີ 100 ປີແລ້ວເນາະ. ແຕ່ເຊັ່ນປູ່ເຊັ່ນຍ່າ ແລ້ວກໍສືບທອດກັນມາເນາະ. ເອົາ ທຸກຄົນເນາະ ສຳລັບຄລິບນີ້ກໍເອົາມາອະທິບາຍໃຫ້ພີ່ນ້ອງ FC ໄດ້ຊົມ ແລ້ວກໍເອົາສາວຕາໂອຍມາຣີວິວ ແລ້ວກໍມາເບິ່ງປະເພນີເຂົາເຈົ້າເປັນຈັ່ງໃດ ເປັນຈັ່ງໃດເນາະ. ຝາກກົດໄລ ກົດແຊ ກົດ Subscribe ເນາະ. ດຽວນີ້ໃຫ້ສາວຕາໂອຍໄປແຕ່ງກິນກ່ອນເນາະ. ເອົາ ຂໍຂອບໃຈ. ຂອບໃຈ.